ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມາເປີດພາບຢູ່ທີ່ບ້ານພີ່ນ້ອງ ຢູ່ທີ່ບ້ານບ່າວຕູນເອງພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍວ່າຊິອອກເດີນທາງພີ່ນ້ອງ ກໍວ່າຊິອອກເດີນທາງໄປເສຍຫຍ້າຕໍ່ພີ່ນ້ອງ ແຕ່ວ່າບ່າວຕູນເຫັນຜູ້ຊາຍຄົນໜຶ່ງພີ່ນ້ອງ ແລ້ວກະບ່າວຕູນເຊື່ອວ່າ FC ໜ້າຈະຄຸ້ນໜ້າຄຸ້ນຕາຢູ່ ແລ້ວບ່າວຕູນເຫັນເພິ່ນຍ່າງໄປ ຍ່າງກາຍໄປກາຍມາ ແລ້ວກະຊິແມ່ນຫາຫຍັງຈັກຢ່າງນີ້ລະພີ່ນ້ອງ. ດຽວບ່າວຕູນຊິເອີ້ນນ້ອງເພິ່ນມາຫາບ່າວຕູນ ແລ້ວກໍຊິຖາມນ້ອງເພິ່ນໄປໃສ ແລ້ວກໍມີຫຍັງໃຫ້ຊ່ວຍບໍ່ ບາງເທື່ອບ່າວຕູນຊ່ວຍນ້ອງເພິ່ນໄດ້ພີ່ນ້ອງເນາະ ກໍຊິທັກຖາມເລີຍພີ່ນ້ອງ. ເອົາ ຄົນນີ້ກໍຄືນີ້ພີ່ນ້ອງເນາະ ປາດໂທ້ ແຕ່ງຕົວມອມໆແມມໆ. ສະບາຍດີ ສະບາຍດີ ມານີ້ເບິ່ງ ໂຈ້ ນີ້ ຫຼາຍຄົນກໍຊິຈື່ຢູ່. ເອົາ ສະບາຍດີອີກຄັ້ງ ສະບາຍດີອີກຄັ້ງເບິ່ງ. ໂອ້ຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເປັນຈັ່ງໃດ ມາຈັ່ງໃດນີ້? ມາຫາຮັບຈ້າງ. ມາຮັບຈ້າງ. ໂດຍ. ມາແຕ່ບ້ານພຸ້ນບໍ່? ມາແຕ່ບ້ານ. ມາແຕ່ບ້ານ ມາຊອກວຽກຮັບຈ້າງ. ໂດຍ. ວຽກແບບໃດແຫຼະ? ວຽກແບບໃດກໍໄດ້ເສຍອັນນັ້ນນະ ສີດຢາ. ວຽກສີດຢານີ້ບໍ່? ໂດຍ. ແລະມາຫາບ່າວຕູນນີ້ ເພາະວ່າມື້ນັ້ນບ່າວຕູນເຄີຍໃຫ້ນ້ອງເພິ່ນສີດ ເຄີຍໃຫ້ນ້ອງເພິ່ນສີດສວນແມ່ເຖົ້າພີ່ນ້ອງ ວ່າຊິຈ້າງນ້ອງເພິ່ນປະມານ 600,000 ນັ້ນແຫຼະຊິຈ້າງ. ພໍດີນ້ອງເພິ່ນບໍ່ສີດຕອນນັ້ນ ແລະຕອນນີ້ນ້ອງເພິ່ນມາຫາ ແມ່ນຕອນນັ້ນບໍ່ຊິມາຫານີ້? ໂດຍ ແມ່ນ. ໂອ້ ເຮັດແລ້ວ ໃຫ້ນ້ອງຊາຍຢູ່ເຮືອນໄປສີດແລ້ວ ມາຊ້າແລ້ວນີ້. ໄປ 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 ໄປນັ່ງຫຼິ້ນຢູ່ເທິງເຮືອນໄປ ໄປລົມກັນຢູ່ເທິງເຮືອນ ແລ້ວກະເພື່ອວ່າມີຫຍັງບ່າວຕູນຊ່ອຍໄດ້ກະຊິຊ່ອຍໄປ. ເອົາ ບັດນີ້ເຊີນນັ່ງ ນັ່ງນີ້ກໍໄດ້. ເອົາ ມາແມ່ນ້ອງບອງ ນັ່ງນີ້ ນັ່ງນີ້ກໍໄດ້ນ້ອງບອງ. ສະບາຍດີເດີ ນີ້ກຳລັງຊິອອກເດີນທາງພີ່ນ້ອງ ກຳລັງຊິອອກເດີນທາງໄປອັນນ່າ ເຮັດວຽກ ໄປເສຍຫຍ້າ ຫຍ້າຖົ່ວດິນ. ເປັນຈັ່ງໃດຢູ່ພຸ້ນ ສະບາຍດີບໍ່ ຢູ່ບ້ານຫັ້ນ? ບໍ່ ສະບາຍດີ. ສະບາຍດີ. ນຳ ບໍ່ໄດ້ອຶດເງິນຄຳຢູ່ບໍ່? ອຶດ. ຍ້ອນອຶດຈຶ່ງມາ. ໂດຍ. ນ້ອງຊິມເມຍເດ້? ເພິ່ນຢູ່ບ້ານ. ເພິ່ນເຮັດຫຍັງຊ່ວງນີ້ເພິ່ນນະ? ເບິ່ງລູກ. ນ້ອງຊິມເບິ່ງລູກ. ໂດຍ. ເນາະ ຖ້າຜູ້ໃດຈື່ນີ້ ອັນນີ້ແມ່ນ ເອົາແນະນຳຊື່ເບິ່ງ ຊື່ເຈົ້າຂອງແນວໃດ? ເນາະ ເຕັນເລີຍ. ກັນຊື່ເຈົ້າຫັ້ນແຫຼະ. ແນວໃດ ຊື່ຈັ່ງໃດແດ່ ບາງເທື່ອມີຄົນບໍ່ຮູ້ຈັກຊີ້. ອັນນີ້ປີ ເອົາ ກໍຊື່ແທ້ເຈົ້າແນວໃດ? ເຢດ ແຕ່ຊື່ແທ້. ຊື່ເຢດເນາະ. ໂດຍ. ຊື່ເຢດ ຜົວນ້ອງຊິມ ແມ່ນບໍ່? ໂດຍ. ຕັດສິນໃຈມາຫາງານຢູ່ບ້ານບ່າວຕູນ. ງານຄືນ້ອງເພິ່ນວ່າບໍ່ເລືອກງານວ່າຊັ້ນ. ໂຈ້ ຈັກຊິວ່າຈັ່ງໃດແຫຼະ ເພາະວ່າອ້າຍກະສີດແລ້ວ ຢານະນີ້ ສວນພໍ່ເຖົ້າແມ່ເຖົ້າ ຄັນບໍ່ສີດກະຍັງຢູ່. ມາດົນແລ້ວບໍ່? ດົນແລ້ວ ແຕ່ 12 ໂມງ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ເອົາດີໆ. ຍັງ. ຍັງບໍ່? ຫິວເຂົ້າບໍ່ນີ້? ຫິວ. ເອີ ເນາະ. ຮູ້ຈັກບໍ່ຜູ້ນີ້? ຮູ້. ຮູ້ບໍ່? ຮູ້. ໄປສູ່ທ່ຽວ ໄປສູ່ຢາຍ. ເງິນໄປ ໄປຫາເບິ່ງຂອງກິນຂອງຢາກເບິ່ງ ນ້ອງບອງ ຢູ່ລຸ່ມມີຫຍັງ ມີຫຍັງກິນບໍ່? ໃຫ້ນ້ອງເພິ່ນກິນເຂົ້າ ນ້ອງເພິ່ນຍັງບໍ່ທັນໄດ້ກິນເຂົ້າ. ເອີ້ນນ້ອງ ກະນ້ອງແຫຼະ ອາຍຸນ້ອຍກວ່າຂ້ອຍອີກ. ຈັກປີອາຍຸ? ຈັກປີແລ້ວນີ້ ລືມແລ້ວ. 20 ປາຍປີ ປະມານ 26 ປະມານ 25 ເອີ 25 ບໍ່ຕູນ 29 ກະນ້ອງຫັ້ນແຫຼະ ຊິເອີ້ນຈັ່ງໃດ? ໄປຫາເບິ່ງວ່າ ຈຸແຈ່ວກໍກິນບໍ່? ກິນ. ກຳລັງວ່າຊິອອກເດີນທາງໄປອັນພຸ້ນລະ ໄປເສຍຫຍ້າ ແຕ່ກະ ເອົາ ໃນລະຫວ່າງລໍຖ້າເມຍໄປແຕ່ງພາເຂົ້າພານ້ຳ ຊິຖາມເດີ ທີ່ມາມື້ນີ້ນີ້ ມາຊອກວຽກ ໄດ້ແລ້ວບໍ່ວຽກ ຫຼືວ່າຍັງ? ຍັງ. ຍັງບໍ່? ໂດຍ. ຍັງບໍ່ທັນໄດ້. ຄິດວ່າຄັນມີວຽກນີ້ ວຽກແບບໃດກໍເຮັດບໍ່? ເຮັດ. ຄັນໄດ້ເງິນນີ້ ຊິເຮັດຫຍັງເງິນ? ຊື້ຂອງກິນ ຊື້ເຂົ້າກິນ. ມີແຕ່ຊື້ເຂົ້າກິນ. ໂດຍ. ເນາະ ຊື້ເຂົ້າກິນ. ສົມມຸດວ່າ ຄືສົມມຸດຈັ່ງຊີ້ ສົມມຸດສ່ຳສວນນີ້ເຮັກຕາໜຶ່ງຈັ່ງຊີ້ ເຈົ້າຊິເໝົາບໍ່ ຫຼືວ່າເຈົ້າຊິເຮັດເໝົາບໍ່ ຫຼືວ່າຊິເຮັດເປັນມື້? ຄັນເປັນມື້ນະ ຢູ່ນີ້ເຂົາຈ້າງປະມານຢູ່ ເວົ້າເລື່ອງຈ້າງເດ້ ມັນຂຶ້ນກັບຄົນເຮັດກັບຜູ້ຈ້າງລົມກັນ. ເພາະວ່າເວົ້າເລື່ອງສີດຢານີ້ມັນວຽກໜັກເດ້ ສີດຢາເດ້. ໜັກ. ວຽກໜັກເດ້ ສີດຢານີ້ ບໍ່ຄືເຮົາເສຍເດ້ ບໍ່ຄືໄປຖາງໄປຫຍັງ ມັນທຳມະດາ ບໍ່ມີຫຍັງຜິດຕໍ່ເຮົາ. ແຕ່ວ່າສີດຢານີ້ມັນຜິດບ່ອນໃດ ຄືແບບ ມັນເປັນຢາເດ້ ຢາຂ້າຫຍ້າ ມັນສາມາດຂ້າເຮົາໄດ້ຄືກັນ. ເພາະສະນັ້ນນີ້ ຄັນເປັນມື້ນີ້ ຄືຊິບໍ່ຕ່ຳແລ້ວ ມື້ລະ 250,000 ຄິດວ່າມື້ລະ 250,000 ໄດ໋. ແຕ່ບ່າວຕຸນກໍຍັງບໍ່ເຄີຍເຫັນຄົນໄປສີດຢາແບບວ່າເປັນມື້ຫັ້ນນະ. ປີກາຍນີ້ເຄີຍເຫັນຢູ່ມື້ 200,000 ປີກາຍນີ້ເພິ່ນຈ້າງ. ແຕ່ວ່າປີນີ້ນີ້ໜ້າຈະຫຼາຍກວ່ານັ້ນເດ້. ຄິດວ່າຊິເຮັດເປັນມື້ບໍ່ ຫຼືວ່າຊິເຮັດເປັນອັນນັ້ນເອົາ ເຮັດເໝົາ? ຄັນມີເຂົາຈ້າງສ່ຳບ່າວຕູນເວົ້າສ່ຳນັ້ນ ກໍເຮັດເປັນມື້. ຄັນມີເຂົາຈ້າງ 250,000 ນີ້ເຮັດເປັນມື້? ເປັນມື້. ເອົ້າ ເປັນມື້ນີ້ ມັນກໍແລ້ວແຕ່ ສົມມຸດວ່າເປັນມື້ນີ້ ສົມມຸດເຈົ້າຂອງຊິວ່າ ຫ້ວຍ ຂ້ອຍບໍ່ຈ້າງແລ້ວເປັນມື້ ຄັນຈ້າງເປັນມື້ນີ້ ຈັກໜ້ອຍເຈົ້າຊິສີດຢານີ້ ເຈົ້າພັກຫຼາຍກວ່າເຮັດວຽກ ມັນກະແລ້ວຊ້າແລ້ວວຽກຂ້ອຍ. ບາງເທື່ອກໍຈ້າງຮັບເໝົາຫັ້ນແຫຼະ. ເພາະນັ້ນແຫຼະ ບ່າວຕູນຈຶ່ງວ່າບໍ່ຄ່ອຍເຫັນນະ ເຂົາຈ້າງເປັນມື້ຫັ້ນນະ ເຫັນແຕ່ໝູ່ຈ້າງເໝົາເລີຍ. ຄັນເໝົາເລີຍຈະໄວ ແຕ່ວ່າມັນຈະມີສັນຍົງສັນຍາຢູ່ຫັ້ນເດ້. ສັນຍາກໍຄືວ່າ ຕົວຢ່າງວ່າຄືນ້ອງໄປສີດຢາເນາະ ນ້ອງຕ້ອງໃຫ້ຄຳໝັ້ນສັນຍາ ແລ້ວໃຫ້ຄວາມເຊື່ອໝັ້ນໃຫ້ເຂົາ. ໃຫ້ຄວາມເຊື່ອໝັ້ນບ່ອນໃດ ຮູ້ບໍ່? ຮູ້. ບ່ອນໃດລະ? ບ່ອນໃຈເຮົາເອງ. ແນວໃດໃຈເຮົາເອງ? ບໍ່ຮູ້ ຄັນແນວນັ້ນນະ. ເອີ້ນວ່າໃຫ້ຄວາມເຊື່ອໝັ້ນ ກໍຄືໃຫ້ຄວາມໝັ້ນໃຈ ກໍຄືແນວນີ້ ເວລາໄປເວົ້າໄປລົມວຽກນຳເຈົ້າຂອງວຽກເດີ ເຮົາກໍວ່າ ຄືສີດຢາເນາະ ເຮົາກໍວ່າ ຖ້າຊິເປັນແນວໃດກໍຕາມແຕ່ ຂ້ອຍຮັບຜິດຊອບ. ສົມມຸດຂ້ອຍສີດຢາປຸບ ອີກ 5 ມື້ຫຍ້າບໍ່ຕາຍ ຫຼືອີກ 10 ມື້ຫຍ້າບໍ່ຕາຍ ເຈົ້າສາມາດໂທຫາຂ້ອຍໄດ້ເລີຍ ຂ້ອຍຊິມາເຮັດໃຫ້ ຂ້ອຍຊິມາເຮັດໃຫ້ຮອບສອງ ຫຼືວ່າເຮັດຄືນອີກ ແບບນັ້ນ ເຂົາກໍສະບາຍໃຈ. ອັນນີ້ຄືການວ່າຈ້າງ ການຮັບຈ້າງ. ຜູ້ວ່າຈ້າງກະແນ່ນອນວ່າຜູ້ວ່າຈ້າງຢາກເວົ້າກັບເຈົ້າແບບນັ້ນ. ເຂົ້າໃຈບໍ່? ເຂົ້າໃຈ. ນີ້ນັກຮຽນຈົນເລີກ ພີ່ນ້ອງເອີຍ. ເນາະ ກະບາບເນາະ ພີ່ນ້ອງເອີຍ. ນ້ອງເພິ່ນມາກໍຕອນນັ້ນ ເອົາ ຫຍັບໆໆ ແດດ ແດດ ນ້ອງເພິ່ນມາກໍຕອນວຽກເບິດ ເອີຍ ເອົາ ຫຍັບຕັ້ງ ຫຍັບຕັ້ງ ກະບາບອີ່ຫຼີພີ່ນ້ອງ ທັງສອງຕັ້ງເລີຍ. ນ້ອງເພິ່ນມາກໍຕອນນັ້ນວຽກແລ້ວ ລະວຽກເບົາຕູນ ແລ້ວຊິເຮັດຈັ່ງໃດບາດນີ້? ອ້າຍກໍບໍ່ມີວຽກໄດ໋ບາດນີ້ໄດ໋ ຊິເຮັດຈັ່ງໃດ? ຄັນນ້ອງວ່ານ້ອງບໍ່ທັນໄດ້ວຽກ ກໍໄປຂໍນຳອ້າຍຕູນໄປຫາໃຫ້ວຽກໃຫ້ນ້ອງ. ຊິໃຫ້ອ້າຍນີ້ຫາວຽກໃຫ້ເຈົ້າ? ໂດຍ. ສົມມຸດວ່າເປັນຈັ່ງຊັ້ນຈັ່ງຊີ້ ອ້າຍບໍ່ກ້າຮັບຜິດຊອບເດ້. ສົມມຸດວ່າ ບໍ່ເປັນຫຍັງ. ສົມມຸດວ່າອ້າຍຫາໃຫ້ແລ້ວ ອ້າຍຫາໃຫ້ແລ້ວ ແລ້ວນ້ອງ ບໍ່ວ່າແຕ່ນ້ອງເປັນຫຍັງ ຫຼືນ້ອງໄປເຮັດແນວບໍ່ຖືກ ແນວບໍ່ດີບໍ່ງາມກັບເຈົ້າຂອງວຽກເຈົ້າຂອງງານເພິ່ນ ແລ້ວເຂົາມາຫາເຮົາ ເຂົາມາຫາອ້າຍນີ້ ອ້າຍບໍ່ຮັບຜິດຊອບເດ້ ແຕ່ຊິຫາໃຫ້. ໂດຍ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ຄັນຊັ້ນກໍຊິລອງຫາ ເພາະວ່າເວົ້າເລື່ອງການສີດຢາຢູ່ບ້ານນີ້ກໍ ຕາມທີ່ບ່າວຕູນໄດ້ຍິນກໍຫຼາຍຄົນຢູ່ວ່າຢາກຈ້າງ. ດຽວຊິລອງໂທຫາມີຜູ້ໜຶ່ງຢູ່ ເພິ່ນວ່າເພິ່ນຢາກຈ້າງ. ບ່າວຕູນເຫັນເພິ່ນປະກາດຫາໃນເຟສດອກມື້ເຊົ້ານີ້. ດຽວຊິລອງໂທຫາກ່ອນຊັ້ນ. ໂອເຄ. ດຽວບ່າວຕູນກໍຊິລອງໂທຫານະ ຊິວ່າໝູ່ກໍວ່າໄດ້ພີ່ນ້ອງເນາະ ກະໝູ່ລຸ້ນອ້າຍລຸ້ນນ້ອງຫັ້ນນະພີ່ນ້ອງ ເພິ່ນກະກັບບ່າວຕູນນີ້ກໍໄດ້. ດຽວຊິລອງໂທຫາກ່ອນເລີຍ. ອ້າວ ບໍ່ຕິດ. ໂທຫາເພິ່ນບໍ່ຕິດ ດຽວຊິໂທ ດຽວຊິຖາມຜູ້ໜຶ່ງອີກ. ໂທບໍ່ຕິດ. ເຈົ້າມີເບີບໍ່? ເບີໂທ? ບໍ່. ຄັນນັ້ນນະ ດຽວມື້ແລງຊິເຂົ້າໄປຫາເພິ່ນຢູ່ເຮືອນ ແລ້ວກະຊິເອົາເບີເຈົ້າໃຫ້ເພິ່ນ ແລ້ວກະພວກເຈົ້າລົມກັນ ລົມກັນວ່າ ເຈົ້າກະຖາມລະອຽດເພິ່ນວ່າ ໜຶ່ງ ໃນວິທີການຖາມເດີ ວິທີການຖາມຕົວຢ່າງເຮົາຊິຢາກເຮັດຫັ້ນນະ ຖາມເພິ່ນ ດິນສວນນີ້ຈັກເຮັກຕາ ກາເຟນີ້ກາເຟແບບໃດ ກາເຟໃຫຍ່ບໍ່ ຫຼືກາເຟນ້ອຍ? ຄັນກາເຟນ້ອຍລາຄາແບບໜຶ່ງເດ້ ກາເຟນ້ອຍນີ້ເຮົາສີດຄ່ອນຂ້າງຍາກ ຍາກບ່ອນໃດ ເຮົາກໍຢ້ານໄປຖືກກາເຟເດ້ ແມ່ນບໍ່? ແມ່ນ. ຈາກລາຄາໜຶ່ງເທົ່າໄຫຼ່ເດ້. ຄັນກາເຟໃຫຍ່ຈະສະບາຍໃນການສີດ ຄືແບບເຮົາຈະສີດຈະແກວ່ງເລີຍຈັ່ງຊີ້ ສະບາຍ. ສອງ ຄັນໄປເບິ່ງຕົວຈິງ ເຮົາກໍເບິ່ງ ເຮົາກໍຖາມດິນຈັກເຮັກຕາ ແລ້ວກະລັກສະນະຂອງດິນແບບໃດ ແລ້ວກະ ອັນນ່າ ຫຍ້າ ຄວາມຮົກຫຼາຍໜ້ອຍສ່ຳໃດ ເຮົາກໍປະເມີນຢູ່ຫັ້ນແຫຼະ ແລ້ວກໍເຮົາຈຶ່ງປະເມີນລາຄາໄດ້ ເຮົາເບິ່ງຕາມນັ້ນຈຶ່ງປະເມີນລາຄາໄດ້ວ່າ ຂອງເຈົ້ານີ້ຂ້ອຍຊິເອົາເທົ່ານີ້ເດີ ເຈົ້າຊິຈ້າງຫຼືບໍ່ຈ້າງກໍຂ້ອຍຊິເອົາເທົ່ານີ້ ເພາະວ່າຫຍັງ ເຈົ້າກໍອະທິບາຍເຫດຜົນ ຕົວຢ່າງເດີ ມັນຮົກຫຼາຍ ຫຼືວ່າກາເຟຍັງນ້ອຍ ຂ້ອຍຕ້ອງລະມັດລະວັງໃນການສີດ ເພາະສະນັ້ນຂ້ອຍຕ້ອງໃຊ້ເວລາຫຼາຍມື້ ສົມມຸດວ່າ ອັນນີ້ກໍຄືຂ້ອຍແນະນຳເດີ. ໂດຍ. ເນາະ ພີ່ນ້ອງເອີຍ ເຫັນໃຈນ້ອງເພິ່ນຢູ່ ແຕ່ວ່າຊິຖາມ ມັນເປັນຫຍັງ ອັນຕອນມື້ນັ້ນອ້າຍຈ້າງ ນ້ອງຄືບໍ່ຮັບເລີຍບໍ? ຕອນອ້າຍຈ້າງ 600,000 ນັ້ນ ທີ່ຈິງນີ້ ອ້າຍຈ້າງອີ່ຕົນໄດ້ຫັ້ນ ໄດ້ແບບຮູ້ແລ້ວວ່າ ອັນນັ້ນນະ ແຕ່ຖ້າຊິຈ້າງທົ່ວໄປຄືປະມານ 500,000 ນີ້ແຫຼະ ແຕ່ຊິຈ້າງໃຫ້ນ້ອງນີ້ 600,000 ຕອນນັ້ນ ຄັນຄົນອື່ນນີ້ປະມານ 500,000 ເພາະວ່າຄືນ້ອງໆໄປສີດກໍແມ່ນຢູ່ຫຼາຍຄົນ ນ້ອງໆໄປສີດຫຼາຍຄົນ ແຕ່ໃຊ້ເວລາໃນການສີດກໍປະມານ 3 ຊົ່ວໂມງ ນ້ອງໆເພິ່ນສີດປະມານ 3 ຊົ່ວໂມງໃນການສີດ ແຕ່ວ່າເພິ່ນສີດ 10 ຄົນເດ້ ເອີຍ ຫ້າຄົນ ຫ້າຄົນ ຫ້າຄົນນີ້ຄົນລະເທົ່າໃດ? 3 ຊົ່ວໂມງ ເບິ່ງ ຄັນຄົນດຽວສີດກະ ເບິ່ງ ສາມຫ້າ 15 15 ຊົ່ວໂມງພຸ້ນ ຄັນຄົນດຽວສີດ 15 ຊົ່ວໂມງ ກໍຖືວ່າສອງມື້ເຕັມ ຄັນຄົນດຽວ ແມ່ນບໍ່? 15 ຊົ່ວໂມງພີ່ນ້ອງ 15 ຊົ່ວໂມງ ແມ່ນແຫຼະ. ບໍ່ເຖິງ ຂ້ອຍຢ້ານສ່ຳ ເອົ້າ 3 ຊົ່ວໂມງເດ້ ຄົນຫ້າຄົນສີດ 3 ຊົ່ວໂມງ ສາມຄູນຫ້າ ສາມຫ້າກໍ 15 ກໍສະແດງວ່າ 15 ຊົ່ວໂມງ ທັງໝົດນີ້ 15 ຊົ່ວໂມງ ຄວາມໝາຍນະ. ຖ້າຄົນດຽວສີດແມ່ນ 15 ຊົ່ວໂມງ 15 ຊົ່ວໂມງນີ້ ຖ້າຄົນດຽວໄປສີດກໍປະມານສອງມື້ແລ້ວ ສອງມື້ເຄິ່ງ ເພາະວ່າຄົນເຮົາເຮັດວຽກກະມື້ລະ 8 ຊົ່ວໂມງເດ້ ຢູ່ລາວນີ້ ມື້ລະ 8 ຊົ່ວໂມງ ກະສອງມື້ເຄິ່ງ ເອີຍ ມື້ເຄິ່ງ ໜຶ່ງມື້ ປະມານໜຶ່ງມື້ກັບຕອນເຊົ້າ ແນ່ ເຈົ້າໄດ້ແລ້ວເດ້ 500,000 ຄັນຈ້າງເປັນມື້ ເຈົ້າກໍໄດ້ແຕ່ ເອີຍ ເຈົ້າໄດ້ລະ 600,000 ຄັນຈ້າງເປັນມື້ ເຈົ້າກໍໄດ້ແຕ່ 500,000 ສົມມຸດ 250,000 ສົມມຸດເນາະ ແຕ່ວ່າບາງຄົນຈ້າງບໍ່ຮອດເດ້ 250,000 ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ດຽວອັນຈັ່ງໃດແລ້ວກະ ໂທຫາເຈົ້າຂອງອີກນີ້ບໍ່ຕິດນະພີ່ນ້ອງເອີຍ. ໃຫ້ອ້າຍລົມນຳບໍ່ ຫຼືວ່າຊິລົມເອງ? ຄັນສົມມຸດວ່າເອົາເບີໃຫ້ ຊິລົມເອງເລີຍບໍ່ ລົມຄວາມລາຄາ ແຕ່ວ່າດີແທ້ເດ້ ລົມເອງເລີຍ. ສົມມຸດວ່າເຈົ້າໄປເບິ່ງຕົວຈິງກ່ອນ ເຈົ້າໄປເບິ່ງດິນຕົວຈິງກ່ອນວ່າ ແນວນີ້ ແນວນີ້ ເຈົ້າກໍສົມທຽບວ່າ ບ່ອນທີ່ເຈົ້າເຄີຍເຮັດມາກ່ອນ ດິນເປັນແບບນີ້ ດິນເປັນປະມານນັ້ນ ແຕ່ຂ້ອຍໄດ້ລາຄາສ່ຳນີ້ ແລ້ວກະດິນຕອນນີ້ ລັກສະນະດິນແບບນີ້ ລັກສະນະຫຍ້າແບບນີ້ ໂອເຄ ລາຄາປະມານນີ້ ເຂົ້າໃຈຢູ່ບໍ່? ເຂົ້າໃຈ. ດີແທ້ເຈົ້າໄປລົມເອງ ແຕ່ວ່າຂ້ອຍຊິແນະນຳຈັກໜ້ອຍ ແຕ່ວ່າ ມາເຟສເຈົ້າມາ ຢູ່ໃນເຟສເຈົ້າ ຮະ? ຂ້ອຍບໍ່ຖືໂທລະສັບ. ເອົ້າ ບໍ່ຈື່ບໍ່ເຟສເຈົ້າຂອງ? ບໍ່ແມ່ນບໍ່ຈື່ ແຕ່ໂທລະສັບຍັງຢູ່ບ້ານ. ເອົ້າ ກໍບໍ່ກ່ຽວ ຢູ່ບ້ານ ຫຼືຢູ່ເຮືອນ ຫຼືຢູ່ໃສ ຂໍແຕ່ຈື່ຊື່ເຟສເຈົ້າຂອງ ກໍເຮົາກໍແອັດຫາກັນໄດ້ ແລ້ວກໍ ອາເຢດໂດຍ ອາເຢດໂດ ແມ່ນບໍ່? ນີ້ ໂດຍ ແຕ່ວ່າ ຂ້ອຍແຊັດຫາເຈົ້າບໍ່ຮັບແມ່ນບໍ່? ແມ່ນ. ນີ້ ເຈົ້າບໍ່ເຂົ້າໄປອ່ານເອງ ເຈົ້າເຂົ້າໄປອ່ານເດີ. ໂດຍ. ນີ້ ແລ້ວກະຄັນເຈົ້າຍັງບໍ່ທັນໄດ້ເມືອມື້ແລງນີ້ ເພາະວ່າພີ່ນ້ອງເອີຍ ຕາມທີ່ບ່າວຕູນຮູ້ ນ້ອງເພິ່ນໜ້າຈະແມ່ນວ່າ ເພາະວ່າມື້ນັ້ນນ້ອງເພິ່ນກໍມາເຮືອນບ່າວຕູນ ແລ້ວກໍເພິ່ນມາຖາມວຽກນັ້ນແຫຼະ ນ້ອງເພິ່ນວ່າເພິ່ນສີດຢາຫັ້ນ ເພິ່ນສີດຢາ ແລ້ວກະທາງເຈົ້າຂອງສັນຍາກັບເຈົ້າຂອງຫັ້ນ ຖ້າຈຸດໃດມັນບໍ່ຕາຍ ແບບຄືແບບບ່າວຕູນໄປສີດຂອງແມ່ເຖົ້າຫັ້ນແຫຼະ ແບບພານ້ອງໆໄປສີດ ບ່ອນໃດມັນບໍ່ຕາຍ ຈຸດໃດມັນບໍ່ຕາຍ ນ້ອງເພິ່ນຮັບຜິດຊອບຊິໄປສີດອີກ ແນວນັ້ນ ແຕ່ວ່າຈັງຫວະມື້ນັ້ນຫັ້ນ ພໍດີມື້ນີ້ນ້ອງເພິ່ນມາອີກ ໜ້າຈະແມ່ນແບບນັ້ນ. ໂດຍ ແມ່ນບໍ່? ແມ່ນ. ທີ່ນ້ອງເພິ່ນມາມື້ນີ້ກໍຄືໄປສີດໃຫ້ເຈົ້າຂອງງານຫັ້ນ ຜູ້ທີ່ ແຕ່ວ່າຮັບເງິນຮຽບຮ້ອຍແລ້ວ ແມ່ນບໍ່? ແມ່ນ. ຮັບເງິນຮຽບຮ້ອຍແລ້ວ ແຕ່ວ່າຕອນນີ້ໄປສີດ ເງິນທີ່ຮັບໄດ້ໄປຫັ້ນໄດ້ຊື້ຫຍັງແດ່? ໄດ້ຊື້ຢູ່ບໍ່ເຂົ້າ? ໄດ້. ຊື້ເຂົ້າໄດ້ ບໍ່ແມ່ນເຮົາບໍ່ມີເງິນແລ້ວໄປສີດເນາະ ເຮົາບໍ່ມີເງິນແລ້ວໄປຊື້ແນວທີ່ບໍ່ເປັນຕາກໍບໍ່ໄດ້ແຫຼະ ເຫັນໝູ່ໃຊ້ຫຍັງ ເຮົາກໍຢາກຊື້ແນວຄືໝູ່ໃຊ້ ມັນກະບໍ່ຕ້ອງເອົາຊີວິດເຈົ້າຂອງໄປທຽບກັບເຂົາວ່າຊັ້ນຊະ. ຕົວຢ່າງຄືເຮົາເນາະ ເຮົາຢູ່ຈັ່ງຊີ້ ເຮົາຂີ່ລົດຈັກ ເຫັນໝູ່ຂີ່ວີໂກ້ແລ້ວ ຢາກຂີ່ວີໂກ້ ເງິນຈຳນວນນັ້ນເປັນເງິນສຸດທ້າຍຂອງຊີວິດ ແຕ່ເຮົາດັນໄປຊື້ວີໂກ້ ເບິດເງິນຢູ່ເຮືອນຢູ່ຊານບໍ່ມີເລີຍ ມັນກໍບໍ່ມີຄວາມໝາຍ. ນີ້ ເອົາ ຂອງເຂົ້າຂອງກິນມາແລ້ວ ມາ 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 ເອົາ ລ້າງມືກິນເຂົ້າ. ລ້າງຕີນ. ດຽວນີ້ແຫຼະ ນ້ຳນີ້ແຫຼະ ລ້າງເລີຍ. ນີ້ເນາະ ເມຍແຕ່ງພາເຂົ້າ ພີ່ນ້ອງເອີຍ ໃຫ້ບ່າວເຢດ ຜົວຂອງສາວຊິມ ມາຊອກຫາງານທຳ ໄປຫາໃຜບໍ່ໄດ້ ກໍເລີຍໃຫ້ມາຫາບ່າວຕູນ. ເນາະ ລືມຖາມ ລືມຖາມ ນັ່ງເວົ້າກັນຕັ້ງດົນ ລືມຖາມ ນ້ອງມາແຕ່ບ້ານນາລີງ ຂີ່ລົດບໍ່ ຫຼືວ່າຍ່າງ? ຍ່າງ. ຍ່າງມາບໍ່? ໂດຍ. ປາດໂທ້ ຄືໂຫດແທ້ ຍ່າງມາທາງໃດ? ທາງທ່າແຕງບໍ່ ຫຼືທາງດອນຊາ? ທາງດອນຊາ. ປາດ ພີ່ນ້ອງເອີຍ ຖ້າພີ່ນ້ອງໄດ້ເຫັນ ຄືບ່ອນທີ່ບ່າວຕູນກັບນ້ອງບອງກິນເຂົ້າຢູ່ເທິງເຂົາ ຢູ່ເທິງພູຫັ້ນ ແລ້ວກໍທີມງານເຮົາເຄີຍຖ່າຍຫັ້ນແຫຼະ ທາງນີ້ໄປຫາບ້ານນ້ອງເດີມ ນ້ອງເພິ່ນຍ່າງແຕ່ຫັ້ນເລີຍ ພີ່ນ້ອງເອີຍ. ແລ້ວທີ່ມາມື້ນີ້ນີ້ ມັນຊິມານອນບໍ່ ຫຼືຊິເມືອ? ນອນ. ເພາະວ່າມື້ອື່ນຕ້ອງໄດ້ໄປສີດຢາຜູ້ນັ້ນແມ່ນບໍ່? ແມ່ນ. ເອົ້າ ສີດຢາບູເລ ບ່າວບູເລ. ໂອເຄ ຈັ່ງຊັ້ນກິນເຂົ້າເລີຍ ເຊີນ ເຊີນ ພວກອ້າຍກິນແລ້ວໄດ້ເດ້. ເອົາ ກິນ ກິນນຳ. ກິນ ກິນ ກິນ. ຈະໄປກິນນຳ. ບໍ່ເປັນຫຍັງ ກິນ ບໍ່ຕ້ອງຢ້ານເດີ ກິນໂລດ. ຄິດວ່າຊິເມືອກະຊິໃຫ້ ອາຍຸສ່ຳກັນບໍ່ ເຈົ້າກັບນ້ອງບອງ? ຕ່າງເນາະ. ຊິໃຫ້ເພິ່ນເອີ້ນເຈົ້າວ່າຈັ່ງໃດ? ເອື້ອຍໄພ້. ເອີ້ນເອື້ອຍໄພ້ຊະ. ຄິດວ່າເຈົ້າຊິເມືອບ້ານ ກໍຊິໃຫ້ເອື້ອຍໄພ້ເຈົ້າໃສ່ຖົງຢາງ ແລ້ວກໍເອົາເມືອບ້ານ ມາກິນຢູ່ເຮືອນຢູ່ຊານກັບລູກກັບເມຍ. ແຕ່ຄັນຊິນອນກໍຄືຊິມີຢູ່ ຢູ່ຫັ້ນກໍມີຢູ່ ທາງເຮືອນທາງບ່າວໂອເລເພິ່ນ. ໂອເຄ ພີ່ນ້ອງເນາະ ແຕ່ວ່າໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳ ແລ້ວກະຫຼັງຈາກນີ້ກະບາງເທື່ອບ່າວຕູນຊິໄປສົ່ງ ເພາະວ່າໂທຫາເຈົ້າຂອງງານນີ້ບໍ່ໄດ້ ບ່າວຕູນຊິໄປສົ່ງນ້ອງເພິ່ນໄປຫາເຈົ້າຂອງງານ ແລ້ວກະບາງເທື່ອບໍ່ໄດ້ຖ່າຍຄລິບຖ່າຍຫຍັງເດີພີ່ນ້ອງເດີ ກໍມີແຕ່ວ່າຊິໄປສົ່ງນ້ອງເພິ່ນ ແລ້ວກະຊິໄປເສຍຫຍ້າຕໍ່ ບ່າວຕູນກັບນ້ອງບອງ ເພາະວ່າເສຍດາຍມື້ນີ້ຝົນຟ້າອາກາດບໍ່ໄດ້ຕົກນີ້ ແຕ່ວ່າມັນເຮັດຄືຊິຕົກຢູ່ ແຕ່ວ່າບໍ່ໄດ້ຕົກເນາະ ໝົດມື້ເລີຍ ມື້ນີ້ບໍ່ໄດ້ຕົກ. ກິນເດີ ກິນ. ບໍ່ຕ້ອງເກງໃຈ. ເອົາເບິ່ງ ຈັບກ່ອນ ນ້ອງບອງ ມັນຊິບໍ່ຄືຫວາ. ມາເດີພີ່ນ້ອງ. ມັນຊິບໍ່ຄືດອກ ຊິບໍ່ຄືດອກ ແບບວ່າ ມັນເຫຼື້ອມ ເຫຼື້ອມບໍ່? ມັນຊິບໍ່ຄື ໃຫ້ ຈ້າ ຈ້າ ໄປລົງໄປເຢີຈ້າເໝີຍ. ເຂົ້າສານຍັງບໍ່? Đường mặc bè. Ngon ngon play. ຮະ? Ngô play mà hàng. ເອົາລາວຕິ. ເຂົ້າສານຍັງບໍ່? ຍັງຖັງໜຶ່ງ ຍັງ. ຮະ? ຍັງຖັງໜຶ່ງ ຍັງຖັງໜຶ່ງ. ຖັງລະເດ້. ກະຖັງແນວໃດ? ງ່າຍບໍ່? ງ່າຍ. ເອົາ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ ກະບໍ່ໄດ້ມີຫຍັງມາກມາຍພີ່ນ້ອງ. ພໍດີທາງນ້ອງເພິ່ນມາຫາບ່າວຕູນຂໍຄວາມຊ່ວຍເຫຼືອ ກໍຄືໃຫ້ບ່າວຕູນຊອກວຽກໃຫ້. ທາງບ່າວຕູນກະຮັບປາກນ້ອງແລ້ວວ່າຊິຊອກໃຫ້ ແຕ່ວ່າບ່າວຕູນກໍໄດ້ເວົ້າກັບນ້ອງວ່າ ຖ້າມີຫຍັງເກີດຂຶ້ນແບບ ຫຼືນ້ອງໄປເຮັດຜິດ ໄປລັກ ໄປງັດ ໄປແງະ ບ່າວຕູນກໍບອກນ້ອງແລ້ວວ່າ ບ່າວຕູນບໍ່ຂໍຮັບຜິດຊອບຂຶ້ນກັບຜູ້ກ່ຽວເລີຍ ແຕ່ວ່າສັນຍາວ່າຈະຊອກວຽກໃຫ້. ໂອເຄ ເປັນຈັ່ງໃດກະບ່າວຕູນຊິໄດ້ແຈ້ງນຳຄລິບ ວ່າທາງນ້ອງເພິ່ນໄດ້ວຽກໄດ້ງານຫຼືບໍ່ ເປັນຈັ່ງໃດກໍຊິບອກທາງພໍ່ທາງແມ່ເດີພີ່ນ້ອງເດີ. ໄປພີ່ນ້ອງ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ໄປ ໃຫ້ນ້ອງເພິ່ນກິນເຂົ້າກິນນ້ຳອີ່ມກ່ອນ ແລ້ວກໍຊິພານ້ອງໄປຫາເຈົ້າຂອງງານພຸ້ນ. ໄປ.